ສະບາຍດີ, ຂ້ອຍເກັບພາບບັນຍາກາດທ່ຽວຢູ່ປູຊັນມາໃຫ້ທຸກຄົນເບິ່ງເນາະ. ທາງບ້ານເພິ່ນກໍຈະແມ່ນຫຼາຍຊັ້ນ, ຫົນທາງນີ້ ໂອ້ຍ ຈະແມ່ນສະອາດງາມຕາ, ສອງຟາກທາງກໍປະດັບດອກໄມ້, ໂອ້ຍ ເປັນຕາສະອອນແທ້ເນາະ ບ້ານເພິ່ນ ເມືອງເພິ່ນນີ້. ໃບໄມ້ຕົກຢູ່ຫົນທາງໃບໜຶ່ງກໍບໍ່ມີໃຫ້ເຫັນ, ກໍຈະແມ່ນຈົບແມ່ນງາມ, ຢາກໄດ້ຫົນທາງເພິ່ນມາໃສ່ບ້ານເຮົາເດ້. ທະເລບ້ານເພິ່ນກໍງາມ, ນີ້ທະເລຢູ່ແທອຸນແດ ຢູ່ປູຊານ, ເປັນເມືອງທີ່ຂຶ້ນຊື່ຂອງເກົາຫຼີເລີຍ. ຄັນສ່ຳເຂດເຮົາກໍຊິແມ່ນຫຼວງພະບາງນີ້ແຫຼະ, ເປັນນັກທ່ອງທ່ຽວຫຼາຍໆ, ຄົນລາວຄົນໄທກໍບັກຫຼາຍໆ. ຊ່ວງນີ້ເປັນຊ່ວງລະດູທີ່ວ່າທ່ຽວທະເລເນາະ, ແຕ່ວ່າຍັງບໍ່ສາມາດຫຼິ້ນນ້ຳໄດ້ເທື່ອ ເພາະວ່າຍັງມີແບບເຂົາບໍ່ໃຫ້ຫຼິ້ນເທື່ອຫັ້ນນະ. ກໍປະມານເດືອນ 7 ເດືອນ 8 ພຸ້ນແຫຼະ ເຂົາຈະຄ່ອຍໃຫ້ຫຼິ້ນນ້ຳທະເລຫັ້ນ. ອັນນີ້ກໍແມ່ນພາບບັນຍາກາດຕອນກາງຄືນຂອງທະເລ. ເມື່ອກີ້ຂ້ອຍເວົ້າຜິດ, ເມື່ອກີ້ນີ້ແມ່ນທະເລ ຄວາງອາລີ ແລ້ວໂຕນີ້ແມ່ນທະເລແທອຸນແດເນາະ. ເວົ້າຜິດໄປ. ບ້ານເພິ່ນກໍຊິແມ່ນມີແຕ່ຕຶກ ມີແຕ່ອາຄານນີ້ແຫຼະ ງາມ. ສະຖານທີ່ນີ້ກໍຊິມີແບບຄູ່ບ່າວສາວເດີນຈັບມືກັນ ແລ້ວກໍຍ່າງໂຣແມນຕິກຂະໜາດໃດ, ແລ້ວກໍຊິມີພວກແບບນັກຮ້ອງມືອາສາສະໝັກ ເຂົາຊິມາຮ້ອງເພງໃຫ້ຟັງຫັ້ນນະ.